ປະເວນີເຕັມບ້ານເຕັມເມືອງຫັ້ນນະ, ຢາເສບຕິດເຕັມບ້ານເຕັມເມືອງຫັ້ນນະ. ລະບອບຂອງມັນນະ ມັນວ່າເຟກ ມັນວ່າບໍ່ມີ ມັນວ່າ. ຄັນວ່າພະກໍໄປນອນເດັກນ້ອຍ ໄປຫຼິ້ນເດັກນ້ອຍ ເດັກນ້ອຍເວົ້າແລ້ວຕີຈົນປາກແຕກໜູນຸ່ມ ຕີເດັກນ້ອຍ 3 ປີ 4 ປີ 6 ປີບໍ 5 ປີ ຈັກປີເດັກນ້ອຍຫັ້ນ? ຂ້າພະເຈົ້າເບິ່ງບໍ່ເກີນ 3 ຫຼື 4 ປີ 5 ປີໄປ ຄົນລາວມັນນ້ອຍ ເອົາ 5 ປີໄປ ປາກເປີນເບິດ ຊ້ຳເບິດໜ້າຕາ ພະໄດ້ຕີນັ້ນ ພະມັນເປັນໂຮງມວຍບໍ? ເດັກນ້ອຍນະ ໄປຕີກັບເດັກນ້ອຍນະ ລັດຖະບານເຮັດຫຍັງຢູ່? ນີ້ແຫຼະເຂົາຮ້ອງວ່າ ສາສະໜາມັນເສື່ອມ ສາສະໜາມັນເປັນໂຈນມານໄປເບິດແລ້ວ. ຢູ່ໃນວັດໄປຕີເດັກນ້ອຍ ຫ້າມໃຫ້ເດັກນ້ອຍຫຼິ້ນມືຖືວ່າຊັ້ນ. ເອົ້າ ຫຼິ້ນມືຖືກໍເຮັດໄດ້ເດັກນ້ອຍ ຄັນຊັ້ນຊິວ່າເດັກນ້ອຍບໍ? ພະກໍພະໝາໆຕິນີ້ນະ ເຫັນບໍ່ລະ? ໄປເອົາຊື່ພະນີ້ມາແດ່ເດີຜູ້ນ້ອງ ພະຜູ້ຕີເດັກນ້ອຍນີ້ ຜູ້ໃດມີນະ ສົ່ງມາໃຫ້ຂ້າພະເຈົ້າແດ່ ພະຕີເດັກນ້ອຍນີ້ ຊື່ຫຍັງ? ວັດໃດ? ພີ່ນ້ອງຕ້ອງເອົາມາ ຂ້າພະເຈົ້າຊິເປີດໂປງມັນ. ສະບາຍດີຈານໄພ. ກໍປົກປ້ອງໄດ້ຫັ້ນແຫຼະ ອາຈານໄພ ຮ່ວມມືກໍປົກປ້ອງໄດ້ແຫຼະ. ຄັນເຮົາຮ່ວມມືແລ້ວ ເຂົາກໍປົກປ້ອງເຮົາ ແມ່ນບໍ່? ຄັນເຮົາບໍ່ຮ່ວມມື ເຂົາກໍຍຶດເຮົາ. ພະກິນຢາມ້າແມ່ນບໍ່? ກິນຢາມ້າຕີເດັກນ້ອຍຈົນປາກແຕກປາກແຕນ ປາກເປີດໄປເບິດ. ເຮັດແນວໃດ? ຢູ່ໃນວັດ ບໍ່ແມ່ນໂຮງຂ້າສັດເດ້ໃນວັດ. ຢູ່ໃນວັດເປັນຫຍັງ? ແມ່ນບ່ອນສະຫງົບຈິດສະຫງົບໃຈ ປະຕິບັດທຳ ປະຕິບັດຄຸນງາມຄວາມດີ ສອນພະຄຳພີສາສະໜາ ແມ່ນບໍ່? ຮຽນພະໄຕປິດົກ ປະຕິບັດດີປະຕິບັດຊອບ ປະກອບຄຸນງາມຄວາມດີ ພະນັ້ນ. ແຕ່ກໍມາຕີເດັກນ້ອຍຈົນປາກເປີນເບິດແລ້ວ ຊິເປັນພະໄດ້ຈັ່ງໃດ? ຂ້າພະເຈົ້າວ່າເປັນຊາຕານແລ້ວ ພະຊາຕານ. ວັດພະຊາຕານຢູ່ໃນລາວ ພະອົງນັ້ນແຫຼະ. ແຕ່ນັ້ນແຫຼະພີ່ນ້ອງ ເຮົາເຫັນແລ້ວບໍ່? ຊິຂ່າວປອມຈັ່ງໃດ? ອັນດຣູ ດັ່ງນັ້ນແຫຼະ ມັນເປັນແບບນັ້ນແຫຼະ ໃນຕອນນີ້ພີ່ນ້ອງ. ເລື່ອງນີ້ມັນກຳລັງດັງແຮງ ເລື່ອງອາເມລິກາເຂົ້າມາເອເຊຍປາຊີຟິກແລ້ວ. ເປົ້າໝາຍຂອງທຣຳນັ້ນມາຮອດແລ້ວເອເຊຍປາຊີຟິກ. ຜັກພາລະຢູເຄຣນໃຫ້ຢູໂຣບ, ຈັດການກັບຕາເວັນອອກກາງ, ຈັດການກັບຄິວບາ, ເລີຍມາຮອດປະເທດລາວ, ປະເທດໄທ ໃນຕອນນີ້. ໃນລະບົບໂຈນບໍ່ມີພະໄຕປິດົກແມ່ນບໍ່? ພະຫິວຢາບໍ່? ນີ້ແຫຼະ ອີ່ຕົນເດັກນ້ອຍ ໜ້າຊ້ຳໜ້າບວມເບິດ ລອດຕາຍ ແລະບໍ່ມີຜູ້ໃດເອົາເລື່ອງ, ບໍ່ມີຜູ້ໃດຟ້ອງຮ້ອງເລີຍ. ເຫັນບໍ່? ອັນນີ້ແຫຼະພີ່ນ້ອງ ຄວາມບໍ່ຍຸຕິທຳ ບ້ານປ່າເມືອງເຖື່ອນ. ລັດທິອັນນີ້ມັນເປັນລັດທິປ່າເຖື່ອນ. ຂ້າພະເຈົ້າໄປເຫັນຜູ້ຍິງນຸ່ງໂປ້ ນຸ່ງໂປ້ແລ້ວຫາຂາຍໂຕໃນເມືອງລາວ ເປັນແຖວຕັ້ງບໍລິສັດຂາຍໂຕ ຂາຍບໍລິການ. ຂ້າພະເຈົ້າງຶດ ງຶດລັດທິຄອມມິວນິດລາວແດງ ຫາກິນບໍ່ໄດ້ ຂາຍນ້ຳກາມຜູ້ຍິງກິນ ເກັບພາສີນຳນ້ຳກາມກິນ ຕິດປ້າຍໃສ່ຄໍຜູ້ຍິງ ຜູ້ຍິງລາວ ເອົາແຕ່ຜູ້ງາມໆໄປເລືອກຂາຍໂຕ. ດັງກັນທົ່ວປະເທດພີ່ນ້ອງ. ປະເທດລາວເປັນໂຮງຂາຍໂຕ ໂຮງແມ່ຈ້າງ. ສປປ ລາວ ເປັນໂຮງແມ່ຈ້າງ ເປັນໂຮງກະຫຼີ່. ຈາກນາງແກ້ຂັດແກ້ໄຂມາເປັນໂຮງກະຫຼີ່ຂາຍໂຕ ຫາກິນ ບາງຄົນວ່າເມືອງລາວເຂົາຄືບໍ່ມີເງິນແທ້ ເພິ່ນວ່າ. ຊິບໍ່ມີແນວໃດ ເຂົາຂາຍໂຕ ເຂົາເປັນໂສເພນີ. ລັດຖະບານເປັນ ເຂົາຮ້ອງວ່າເປັນຫຍັງ? ຫາກິນນຳແມ່ຈ້າງ ເຂົາຮ້ອງເປັນຫຍັງ? ເປັນແມງດາ. ບັກທອງລຸນເປັນຫົວໜ້າແມງດາໃຫຍ່, ບັກສອງໄຊເປັນລອງແມງດາ. ອີວຽງທອງເປັນຫຍັງ? ເປັນແມ່ເລົ້າ. ອີແມ່ເລົ້າ ອີແມ່ລົວ ອີແມ່ເລົ້າ ອີແມ່ລົວ ວຽງທອງຫອຍແຫງ. ມຶງຟັງກູໄວ້ ອີວຽງທອງ, ມຶງເປັນລັດຖະບານແມ່ລົວ. ແມ່ເລົ້າ ແມ່ລົວ. ດຽວນີ້ປະເທດລາວກາຍເປັນໂສເພນີແລ້ວ, ບໍ່ຕ້ອງເວົ້າອີກ. ສູບໍ່ຕ້ອງເວົ້າ. ກູເຫັນ 15 ປີແຕ່ກູຢູ່ລາວນັ້ນ. ພີ່ນ້ອງ ຂໍໂທດນຳເດີ ເວົ້າພາສາແບບນີ້ນະ. ຂ້າພະເຈົ້າເຫັນພວກນີ້ ມັນບອກວ່າຈະບໍ່ໃຫ້ມີແມ່ຈ້າງນາງເລງ. ສະບາຍດີລຸງທອງພາທ່ຽວ, ສະບາຍດີອາມິໂກ, ສະບາຍດີສອນ. ຈະບໍ່ໃຫ້ມີແມ່ຈ້າງນາງເລງ, ຈະບໍ່ໃຫ້ມີໂສເພນີ, ຈະປາບປາມບໍ່ໃຫ້ມີຊາວໜຸ່ມແບບເປິເປື້ອນ, ສັງຄົມເປື່ອຍເປື່ອຍ. ປາດຕິໂຕ ດຽວນີ້ນະ ສັງຄົມລາວທັງລົວທັງເລງ, ທັງມີແຕ່ໂສເພນີເຕັມບ້ານເຕັມເມືອງ. ບໍ່ຕ້ອງງຶດດອກພີ່ນ້ອງ, ອັນວ່າເຂົາລວຍ ເຂົາລວຍນັ້ນນະ ເຂົາຂາຍໂຕ, ເຂົາເອົາຜູ້ຍິງໄປຂາຍ, ເຂົາຄ້າມະນຸດ, ຫົວໜຶ່ງຫຼາຍແສນ ຫຼາຍແສນບາດເດ້ພີ່ນ້ອງ, ຂາຍຂາດໂຕຫຼາຍແສນບາດ. ຕິດຕໍ່ຜູ້ນັ້ນໄປໃຫ້ຜູ້ນີ້, ຕິດຕໍ່ຜູ້ນີ້ໃຫ້ຜູ້ນັ້ນ, ເປັນພໍ່ເລົ້າແມ່ເລົ້າກັນເບິດບ້ານເບິດເມືອງ, ຕຳຫຼວດ ເຈົ້ານາຍ ທະຫານ ເປັນເບິດ. ຫາເງິນແບບຜິດກົດໝາຍ, ຫາເງິນມືດ. ບໍ່ຕ້ອງງຶດກັບຄົນພວກນີ້ນະ. ລັດຖະບານໂຈນ, ລັດທິໂຈນ, ເປື່ອຍເປື່ອຍເນົ່າເໝັນເບິດແລ້ວ, ເໝັນຄັບສະເອືອນປະເທດພີ່ນ້ອງ. ເຈົ້າ ບໍ່ເປັນຫຍັງ. ນີ້ຄືຫຍັງພີ່ນ້ອງ? ບໍ່ສົມຄຳວ່າອອກປ່າໄປເອົາລັດທິລະບອບໃໝ່ມາ, ເອົາມາແລ້ວຫາເລື່ອງໃສ່ໝູ່ວ່າໝູ່ບໍ່ດີ, ເອົາໄປຂ້າໄປແກງ, ເຖິງຂັ້ນເອົາຄົນລາວໄປຂ້າ, ບໍ່ໄດ້ມີເສິກສົງຄາມສັນຕິພາບແລ້ວເອົາຄົນໄປຂ້າ. ບັກທອງລຸນ ມືເປື້ອນເລືອດ, ໃຈມັນກະເປື້ອນ, ໃຈມັນກະດ່າງ, ໃຈມັນກະດຳ. ສັນດານທີ່ສຸດໃນປະຫວັດສາດບັກທອງລຸນ. ຈົດຈຳໄວ້ເລີຍພີ່ນ້ອງ, ປະຫວັດສາດລາວຂຽນໄວ້, ບັກທອງລຸນໃຈດຳອຳມະຫິດ, ຂີ້ຂ້າຕາຂາວ, ຂາຍຊາດ, ຂາຍບ້ານ, ຂາຍເມືອງ. ບັກຄຳໄຕແກວຫົວຂອດ ມາເບັ່ງອຳນາດຄອງເມືອງ. ຈົດຈຳໄວ້ ລູກຫຼານຜູ້ໃດບໍ່ເຄີຍໄດ້ຍິນໄດ້ຟັງ, ບັກກວຽນທາຢານ, ລັດທິຄອມມິວນິດແກວຮ່າໂນ້ຍ, ລູກນ້ອງບັກໂຮຈິມິນຫົວຂອດ, ລູກນ້ອງບັກໂຮຈິມິນໜວດແບ້ຫົວຂອດ. ນີ້ ຄົນລາວຜູ້ບໍ່ທັນຮູ້, ພວກເຈົ້າໄປສືບເບິ່ງ. ບັກໄຄສອນ ແມ່ນຫງຽນໄຄເຊິນ, ແມ່ນແກວຫົວຂອດ. ບັກໜູຮັກ ກໍແມ່ນແກວຫົວຂອດ. ເຫັນບໍ່ລະ? ພວກນີ້ເຂົາມາຕັ້ງຂະບວນການຢູ່ໃສ? ເຂົາມານຳໂຮຈິມິນ. ເຂົາເດີນຕາມສານທາງໂຮຈິມິນ ເພື່ອຈະເອົາປະເທດລາວໄປເປັນຫົວເມືອງຂຶ້ນ. ເຂົາມາຢູ່ນະຄອນພະນົມ, ຢູ່ບ້ານໜອງຈອກ, ບັກໂຮຈິມິນໜວດແບ້. ພາລູກນ້ອງມາຕັ້ງບ້ານຕັ້ງເມືອງຢູ່ນະຄອນພະນົມ, ແຜ່ຜາຍອິດທິພົນເອົາລັດທິຄອມມິວນິດມາແຜ່ຜາຍຢູ່ໃນແຖວນັ້ນ, ແລ້ວໄປຍຶດປະເທດລາວ ເພື່ອຕອບແທນບຸນຄຸນກັບຜູ້ທີ່ໃຫ້ຕັ້ງຂະບວນການ, ກັບຜູ້ທີ່ສະໜັບສະໜູນໃຫ້ລົ້ມປະເທດລາວນັ້ນ. ຕອນນີ້ເຂົາກໍຕອບແທນບຸນຄຸນກັນແລ້ວ, ເຂົາຕອບແທນບຸນຄຸນກັນແລ້ວພີ່ນ້ອງ. ເຫັນກັບຕາ, ເຫັນກັບຫູ, ດູກັບຕາພີ່ນ້ອງ. ນີ້ ເຫັນເບິດແລ້ວ, ເຫັນທຸກເມັດແລ້ວ, ເຫັນທຸກລາຍແລ້ວ. ສູບໍ່ຕ້ອງປິດບັງດອກ, ແຈ້ງປານຕາເວັນເດີ. ແຈ້ງປານຕາເວັນ, ບັກທອງລຸນຂາຍຊາດ, ບັກສອນໄຊຂາຍຊາດ, ຄອບຄົວຄຳໄຕ ສີພັນດອນ ໄປທໍລະລາດ, ຂຽນໃສ່ໜັງໝາໄວ້. ຄອບຄົວນີ້ແມ່ນຄອບຄົວທໍລະລາດ. ຂຽນໃສ່ໜັງໝາໄວ້, ຂຽນໃສ່ຝາຕີນໄວ້. ແກຫົວຂອດພວກນີ້ ຖ້າບ້ານເມືອງປ່ຽນແປງ ບໍ່ໃຫ້ມັນມີ, ບໍ່ໃຫ້ມັນຢູ່, ຕ້ອງຂັບໜີຕີສົ່ງອອກຈາກລາວ. ເຢັດແມ່ມັນ. ເອົາແບບນີ້ພີ່ນ້ອງ, ມັນເຮັດກັບເຮົາ, ເຮົາເຮັດຄືນ. ບໍ່ຕ້ອງໃຫ້ມັນຢູ່ອີກ. ແມ່ນແຫຼະ, ມັນມາຕັ້ງບ້ານຢູ່ມຸກດາຫານ, ບັກໜູຮັກກໍຕັ້ງບ້ານຢູ່ບ້ານຫວ່ານພະລາກາ. ເລີຍໄປຊວນບັກບຸນຍັງຂ້າຄວາຍ, ລັກຄວາຍ. ບັກບຸນຍັງຢູ່ເຂດອຸບົນໄປລັກຄວາຍ, ລັກຄວາຍແລ້ວແລ່ນເຂົ້າໄປອາໄສພວກບັກໜູຮັກ, ແລ່ນເຂົ້າໄປອາໄສພວກນີ້ຄ້າຢາເສບຕິດ, ຄ້າຢາຝິ່ນ, ໄປເປັນຂະບວນການບັກໜວດແບ້, ຫາເງິນເຖື່ອນ, ຄ້າຢາຝິ່ນຢູ່ໃນເມືອງໄທ, ເຂົາຊິຈັບແລ່ນໜີກັບປະເທດ. ອັນນີ້ແຫຼະໂຈນ. ສະບາຍດີນ້ອງທະນາພອນ. ເປັນຫຍັງຂະບວນການໂຈນພວກນີ້ຈັ່ງມີໜ້າມີຕາ? ເພາະມັນມີຜູ້ໃຫ້ເຫດ ຍົກຍໍປໍປັ້ນໃຫ້ມັນມີໜ້າມີຕາ. ເຂົາໄປພົບຄ້າສະມາຄົມກັບໂຈນ. ເຂົາຖືວ່າໂຈນນີ້ເປັນຂອງດີຂອງຊອບ ຂອງປະກອບໃນຄວາມຈິງ. ການຄົບຄ້າສະມາຄົມກັບໂຈນ ມັນກໍໄມ່ຕ່າງຫຍັງກັບໂຈນອະໄລ, ຕ່າງກັບໂຈນນັ້ນແຫຼະ. ຕຳຫຼວດໄປຄົບຄ້າສະມາຄົມກັບພວກຄ້າ ພວກຄົນໂຈນລັກຄວາຍ ກໍຕ້ອງເປັນໂຈນເໝືອນກັນນັ້ນແຫຼະນະ. ຖ້າຄົນດີ ຕຳຫຼວດ ຫຼື ທະຫານ ຫຼື ນາຍບ້ານ ຫຼື ຄູບາໄປພົບກັບໂຈນ, ໄປນັ່ງກິນເຫຼົ້າກິນເບຍກັບໂຈນ, ສູບຊາກັບໂຈນ, ມັນຊິຕ່າງຫຍັງ? ອັນນີ້ກໍແປວ່າໂຈນ. ແມ່ນບໍ່ ຫຼື ບໍ່ແມ່ນ? ໃນປະເທດການາດານີ້ ມີໂຈນພວກໜຶ່ງ. ຄົນທຳມະດານີ້ໄປນັ່ງກິນເຂົ້ານຳໂຈນ, ຕຳຫຼວດມາມັນບໍ່ໄດ້ຈັບ. ໂອ້ ປະຊາຊົນຂ້ອຍບໍ່ຈັບ, ຂ້ອຍຊິຈັບແຕ່ໂຈນ. ບໍ່ແມ່ນເດ້. ເຈົ້ານັ່ງກິນເຂົ້າກັບໂຈນ, ຕຳຫຼວດມາມັນກໍໃສ່ຂໍ້ຫາວ່າ ສົມຮູ້ຮ່ວມຄິດກັບໂຈນ, ກໍຕ້ອງເປັນໂຈນ. ແມ່ນບໍ່ທອນ? ໄປຄົບຄ້າສະມາຄົມກັບໂຈນ, ເຫັນດີເຫັນງາມກັບໂຈນ, ກໍເປັນໂຈນ. ສົມຮູ້ຮ່ວມຄິດກັບຄອມມິວນິດ, ໄປມາຫາສູ່ຄົບຄ້າສະມາຄົມຄອມມິວນິດ, ຮ່ວມມືຄອມມິວນິດ, ໄມ່ໃຊ່ຄອມມິວນິດເຫຼີ? ລູກຫຼານຜູ້ຟັງຜູ້ຊົມ, ພວກເຈົ້າຢ່າໄປເຮັດເດີ້, ຢ່າໄປເຮັດເດັດຂາດ, ຢ່າໄປເຮັດເດັດຂາດ. ຮ່ວມມືຄອມມິວນິດກໍຄືເປັນຄົນຊົ່ວ, ເປັນຄົນເລວ, ເປັນຄົນຊາມ, ເປັນຄົນບໍ່ຮູ້ຜິດຮູ້ຖືກ, ເປັນຄົນຕາໂປ, ເປັນຄົນຫົວໂປ, ເປັນຄົນເລວຄົນຊາມ. ດັ່ງນັ້ນ ໂຈນຄອງເມືອງໃນຕອນນີ້ ມັນບໍ່ສົນໃຈຫຼັກການ, ມັນບໍ່ສົນໃຈກົດໝາຍ, ມັນມີແຕ່ແດກລູກດຽວ, ກິນລູກດຽວ, ຂາຍຊາດກິນລູກດຽວ. ດັ່ງນັ້ນໃນຕອນນີ້ ເຂົາຊິໃຫ້ໂຈນນີ້ຮັບໃຊ້ຈີນ ເພື່ອຜົນປະໂຫຍດຂອງຈີນ, ໄຟຟ້າກໍໃຫ້ຈີນ, ລົດໄຟຄວາມໄວສູງກໍໃຫ້ຈີນ ເພາະບໍ່ມີເງິນໃຊ້, ສາຍການບິນກໍໃຫ້ຈີນ ເພາະບໍ່ມີເງິນໃຊ້. ມັນບໍ່ມີປັນຍາມານັ່ງໃນອຳນາດເຮັດຫຍັງ ບັກຊາດໝາທອງລຸນ. ມຶງລົງດຽວນີ້ຈາກອຳນາດ, ກູສັ່ງມຶງທອງລຸນ, ໃຫ້ມຶງລົງຈາກອຳນາດດຽວນີ້, ບັກຊາດໝາ, ບັກທໍລະລາດ, ບັກໂກງກິນຊາດກິນບ້ານກິນເມືອງ. ຄອບຄົວບັກຄຳໄຕ, ຈຳເອົາໄວ້, ເຈັດຊົ່ວໂຄດພວກນີ້, ເຮົາຕ້ອງລົງໂທດມັນທາງສານອາຍາເຈັດຊົ່ວໂຄດ. ມັນເວົ້າວ່າມັນດີ, ມັນເວົ້າວ່າມັນສະຫຼາດ, ມັນເວົ້າວ່າມັນເປັນຄົນດີ, ມາປົກຄອງບ້ານປົກຄອງເມືອງ, ພວກແກວຫົວຂອດ, ຫວຽດກຽວທໍລະລາດ. ເຫັນບໍ່ລະ? ມັນເປັນຫວຽດອົບພະຍົບມາ, ບັກຄຳໄຕ. ມັນໄດ້ກິນໄດ້ຢາກໃນປະເທດລາວ, ໄດ້ເຮັດລາເຮັດການຢູ່ຝ່າຍໄປສະນີ, ຮຽນໜັງສືຢູ່ລາວ,